ມາຮັບໜໍ່ໄມ້ແດ່ນີ້. ເອົາໂກຍ ມ່ວນເຈົ້າເຮີ້ຍນີ້. ໂອ້ຍ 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 ເອົາ ອຶບ ໂອເຄ ຈົກອອກມາ. ໂອ້ ນີ້ ໂຕນີ້ເອົາແຕ່ ເອົານ້ອຍໆມາເດີ ຕົ້ມໃຫ້ແມ່ກິນນັ້ນ. ສະເພາະ ນີ້ມັນຂະມິ້ນເນາະ. ອັນໂຕນີ້ນີ້ເປັນສະເພາະອັນຫວ່ານດີຊັກມົດລູກຊັ້ນບໍ່ພໍ່? ແມ່ນໆ ຫວ່ານຊັກມົດລູກເຂົາເອີ້ນນະ. ຫົວດຽວນີ້ເນາະ. ອັນດຽວ ມີຫົວດຽວ. ຜ່ານ ດຽວນີ້ສົ່ງໄປໃຫ້ເລີຍນີ້. ຜ່ານຕົ້ມແມ່ນບໍ່? ໂດຍ. ແມ່ນ. ຜານຕົ້ມ ແຕ່ຢ່າຜານຫຼາຍເດີ ມັນຊິໝົດ. ປະມານຈັກຜານຕໍ່ຕົ້ມຄັ້ງໜຶ່ງ? ຈັກສາມຜານ. ສາມຜານ ຜານບາງໆນີ້ເນາະ. ຜານຫົວນ້ອຍເດີ ຢ່າໃຫ້ ແຕ່ວ່າຫົວໃຫຍ່ ຫົວໃຫຍ່ນີ້ໄວ້ປູກ. ອໍ ຫົວໃຫຍ່ຕົ້ມ ຕົ້ມກິນອັນນີ້ ແຕ່ວ່າກ່ອງນ້ຳຕຸນນັ້ນເກັບອັນນັ້ນ. ແຕ່ວ່າມີຊື່ມັນຢູ່ດອກ. ອັນຕົ້ມອັນນີ້ ຕົວໜັງສື. ຫວານດີລິດສະດວງ ຊະນິດນິບ. ໂຕນີ້ຊະນິດຕົ້ມ ຕົ້ມກິນໂຕນີ້. ໂດຍ. ຄືຊິຈື່ຢູ່ເນາະ. ໂດຍ. ອັນນີ້ນະແມ່ນໃຫ້ປູກ ໃຫ້ແຍກກັນແຕ່ລະຢ່າງ ເຮົາຈັ່ງຊິບໍ່ລືມບໍ່ຫຼົງ. ໂດຍ. ມີແຕ່ວ່າຢາກໃຫ້ແນະນຳປູກ ແລະ ຂຽນຊື່ໄວ້. ເດີແມ່ເດີ. ໂດຍ. ປູກ ແລະ ຂຽນຊື່ໄວ້ ມັນຊິບໍ່ຫຼົງ. ໂດຍ. ມັນດີລິດສະດວງຢູ່ ຫາກແຕ່ວ່າມັນເປັນຊະນິດນິບ ແລະ ຊະນິດຕົ້ມ. ໂດຍ. ເພາະສະນັ້ນແລ້ວ ເພື່ອກັນໄວ້ ເພື່ອວ່າຢ້ານລືມ. ໂດຍ. ຂຽນຊື່ໄວ້. ໂດຍ. ນິບໄວ້ເລີຍ. ກະຖັງນີ້ແມ່ນຢາດີລິດສະດວງຊະນິດຕົ້ມ. ໂຕນີ້ກະຂຽນຊື່ໄວ້ຄືກັນ. ໂດຍ. ຢາດີລິດສະດວງຊະນິດນິບ. ໂດຍ. ສອງຢ່າງນີ້. ມາ ບາດນີ້ພີ່ນ້ອງ ໄປຫາສົ່ງເງິນສິນຄ້າກ່ອນ ທາງບໍ່ໂຕນກໍໄດ້ ເຮືອນນັ້ນເຮືອນນີ້ຢູ່. ມາແລ້ວບາດນີ້ ໜັກຈັບ ຮະ ແມ່ນ. ເອົາ ກ່ອນອື່ນພີ່ນ້ອງ ສຳບາຍດີເດີພີ່ນ້ອງ ກາບສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ພົບເຈີກັນໃນຄລິບນີ້ກໍພໍດີ ທາງບໍ່ຕູນກັບພີ້ແຫຼະ ຊິມາເອົາເຄື່ອງມາສົ່ງເຮືອນນ້ອງຄົວເພິ່ນບັດນີ້. ປາດ ແຂນກົງໄປທາງບໍ່ຕູນກໍໄດ້ ນີ້ເຕີບ ເນາະ. ທາງນີ້ເດ້ບໍ່ບຸນເດ້. ສຳບາຍດີ. ບໍ່ເຊື່ອລອງໄໝເຈົ້າ? ລອງເບິ່ງນີ້ ຊ່ອຍແດ່ກວ່າເຈົ້າກະ ລອງ ນະ ແຂນກົງໄປເລີຍນີ້. ໂອ້ຍ ໃສ່ເຈົ້າຂອງນະ. ຫາຢາຍອັນໄປສະນີແຕ່ລະເຮືອນກ່ອນ ສົ່ງສິນຄ້າໄດ້ຂ້ອຍກໍໄດ້. ຜູ້ໃດ ໃສ ນ້ອງບຸດ ແມ່ນບຸດ ຮະ ແມ່ນບຸດ. ເອົາ ບໍ່ແມ່ນເນາະ ນ້ອງຫົວເນາະ ຫົວ ມາຮັບໜໍ່ໄມ້ແດ່ນີ້. ເອົາໂກຍ ມ່ວນເຈົ້າເຮີ້ຍນີ້. ໂອ້ຍ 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 ເອົາ ອຶບ ແຂນຈົນກົງພີ່ນ້ອງເອີຍ. ໂອ້ ເສ ເສ ເບິ່ງດູຫັ້ນ ອ່ານເບິ່ງ. ມາຮອດແລ້ວບາດນີ້ ທາງເຈົ້າໄດ້ລົມຫຍັງກັບທາງພໍ່ລາວໄວ້ ມີຫຍັງແດ່? ສຳບາຍດີເດີແມ່ເດີ. ໂອ້ຍ ສຳບາຍດີ. ໂອ້ຍ ບໍ່ໄດ້ມາດົນເຕີບແລ້ວພີ່ນ້ອງເອີຍ. ເຈາະນ້ຳເຈາະໃນທາງບໍ່ຕຸນກໍບໍ່ໄດ້ຂຶ້ນມາຊ້ຳ ເນື່ອງຈາກວ່າຕິດເຮັດເຮືອນທາງແມ່ຕູ້ອາຍຸ 6 ປີເພິ່ນ ກໍເລີຍບໍ່ໄດ້ຂຶ້ນມາ. ຝາກທາງບໍ່ບຸນສາລະວັນດຳເນີນການງານຕໍ່. ຮູ້ຢູ່ບໍ່? ຮະ? ບໍ່ຮູ້ຊ້ຳ ແລ້ວກັນບາດນີ້. ຮະ? ອ່ານອອກຢູ່ບໍ່? ອັນນີ້ໄມອ້າຍນີ້. ໂອເຄ ສຽງເພງຕຶ້ມໆຢູ່ເລີຍ. ໄດ້ບໍ່ ບໍ່ບຸນຂອງເຈົ້ານະ? ຢູ່ພຸ້ນເພິ່ນຈັດງານເດ້ພີ່ນ້ອງ ວັນຫຍັງກໍ ວັນຄຣິດສະມາດບໍ່? ໂຕນີ້ເປັນຂະໝິ້ນຂອງນ້ອງໄຊ. ໄປເອົາຂຶ້ນນັ່ງເບິ່ງເທິງໄປ ດຽວໃຫ້ເບິ່ງນຳ. ໄປ ສູດເຂົ້າໄປໃນພຸ້ນ. ເມື່ອແກເຈົ້າໄໜເດີ. ອຶບ ໂອ້ຍ ຂໍອະນຸຍາດເດີ. ເອົາເຂົ້າເບິ່ງດູ ມັນມີຊື່ຂອງເຈົ້າຢູ່ນ້ອງ. ນັ້ນແຫຼະ ຕົວນັ້ນລະແມ່ນລະ ເພາະວ່າທາງອ້າຍຖາມແລ້ວ. ແມ່ນຂອງນ້ອງ. ແມ່ນ. ມີໃຜວ່າຢາກປູກນັ້ນ? ປູກ ຮະ? ປູກຕົວນີ້ເນາະ. ບໍ່ ນີ້ ແມ່ນພວກອັນນັ້ນນະ ເປັນພວກຫວ່ານນີ້ ໃຫ້ຖາມທາງພໍ່ລາວແຫຼະ ເປັນພວກຫວ່ານ ເປັນຫວ່ານອັນທີ່ວ່າຫຍັງດີລິດສີດວງບໍ່? ເຈົ້າໄດ້ລົມກັບພໍ່ລາວ ລາວວ່າແນວໃດ? ອັນເມື່ອກີ້ນີ້ພໍ່ລາວໂທມາ. ແລ້ວລາວວ່າແນວໃດ? ເຈົ້າໄດ້ລົມກັບລາວນະ? ນ້ອງບໍ່ໄດ້ເປີດອອນ. ບໍ່ໄດ້ເປີດອອນ. ແມ່ນ. ຊິໂທຖາມ. ເອົາ ວັດດວງກັນອີກຄັ້ງໜຶ່ງເດີພີ່ນ້ອງເດີ ສຽງເພງສຽງລຳບາດນີ້. ຮາໂຫຼ ຫວັດດີຈ້າ. ຄັບ ສະຫວັດດີຄັບ. ບ່າວຕຸນໄປຫາແລ້ວບໍ່? ໂດຍ ອັນນີ້ກຳລັງ ແກະ ມາອີກຮອບໜຶ່ງເດີພີ່ນ້ອງເດີ. ເອົາ ຂໍອະນຸຍາດບາດຄຳບາດນີ້ ນັ່ງເບິ່ງນຳກ່ອນ. ຢາຫຍັງເກາະ? ອັນນີ້ບໍ່? ໂດຍ. ຖາມພໍ່ລາວນັ້ນແຫຼະ ຢາຫຍັງຊະ? ຢາຫຍັງພໍ່? ສະບາຍດີເດີແມ່ເດີ ສະບາຍດີພໍ່. ໂດຍ. ອັນນີ້ຢາລິດສີດວງຊະນິດຕົ້ມ ອັນນີ້. ຢາອ້ວກ ບັກນ້ອຍ ແລ້ວກໍຊິມີຊະນິດເໜັບ ນີ້ ໜຶ່ງອີກ ຊະນິດເໜັບ ນີ້ ຊະນິດເໜັບ. ຕົວໃນກ່ອງນີ້ເດ້ ຖາມລາວ ໃນກ່ອງນີ້ເດ້ແມ່. ເປີດເບິ່ງດູ. ໃນກ່ອງນີ້ມັນຈະມີຂະໝິ້ນ ແລ້ວກໍມີຫວ່ານຊັກມົດລູກ ອັນທີ່ສົ່ງໄປແມ່ເຈົ້າໂດຍສະເພາະເລີຍ ຫວ່ານຊັກມົດລູກຫົວໃຫຍ່ໆນັ້ນ ລອງເປີດເບິ່ງດິ. ມາ ຖອດມາ ອ້າຍຊິຈັບໃຫ້. ເບັກເບິດ ໃຫ້ແມ່ລາວເບິ່ງນຳ. ມາຮອດແລ້ວພີ່ນ້ອງເອີຍ. ມັນຕ້ອງແຍກ. ເປີດອອກຄັກໆໂລດ. ໂອເຄ. ເອົາອອກເບິ່ງໄດ້ໃນຖົງພລາສຕິກນັ້ນບໍ່? ແມ່ນແມ່. ນີ້ໆ ຫົວໃຫຍ່ໆ ຢູ່ໃນຖົງຢາງ ຖົງພລາສຕິກນີ້ ຕົວນີ້. ອັນນີ້ລະຫວ່ານຊັກມົດລູກ ເອົາໄປຝານຕົ້ມໃຫ້ແມ່ກິນ. ໂດຍ. ເອົາຫົວມັນປູກ. ອໍ ໃຊ່ແມ່ເຈົ້າມື້ກີ້ນີ້ ຢູ່ທາງເຮືອນ. ເອີ້ນມາດູ. ເບໃສ່ຢູ່ໃນແມ່. ເອີ້ນແມ່ມານັ່ງນຳກັນເລີຍນີ້ ຊິໄດ້ຖາມ ແລະ ຊິໄດ້ໃຫ້ພໍ່ກັບແມ່ລາວບອກເລີຍນີ້. ແມ່ນບໍ່? ເປັນຂີ້ໝິ້ນໄດ້ບໍ່ບຸນ? ມີຫຼາຍຢູ່ ເອີ້ນແມ່ຈະລົງມານຳ. ມາແມ່ມາ. ຮະ? ອອກແລ້ວ. ອ້າວ ກິນເຂົ້າກ່ອນ. ກິນເຂົ້າກ່ອນລາວອະ. ກິນແລ້ວກໍຍັງຂະລັບເດ້ ເມືອເດ້. ຈະມານຳໃຜ? ເຂົາບໍ່ຈັນອອກແລ້ວບໍ່? ອອກແລ້ວ. ຖ້າຂ້ອຍນະກວ່າວ່າກະ. ເອົາ ໂອເຄ ບາດນີ້ມີແຕ່ວ່າ ອັນ ທາງລູກຂໍອະນຸຍາດຖາມ ທາງແມ່ເປັນຫຍັງ? ເປັນພະຍາດ ຜິວໜັງຫັ້ນແຫຼະລູກ. ແບບນີ້. ແລ້ວບັດນີ້ທາງແມ່ເພິ່ນໄດ້ຝາກອັນຮາກໄມ້ອັນນີ້ມານີ້ ໄວ້ໃຫ້ຕົ້ມກິນນີ້ ກ່ຽວກັບພາຍໃນນີ້ ທາງເຈົ້າບໍ່ເປັນ? ໂດຍ. ອັນນີ້ຂີ້ໝິ້ນບໍ່? ບໍ່ ບໍ່ແມ່ນ ບໍ່ ຊັກມົດລູກໝົດ ຢູ່ໃນນີ້ຄືວ່າຊັກມົດລູກໝົດ. ອັນນັ້ນຂະໝິ້ນນະ. ບໍ່ແມ່ນ ບໍ່ໄດ້ເອົາລວມກັນ. ຂະໝິ້ນນີ້ ນີ້ຫົວ ຊັກມົດລູກມັນຊິຫົວໃຫຍ່ໆ. ຖ້າແກະເບິ່ງຫັ້ນສີເຫຼືອງກໍຄືຂະໝິ້ນ. ນີ້ນະແມ່. ຂະໝິ້ນ ຂະໝິ້ນຕົວນີ້ ນີ້ໆ ເບິ່ງ ເອົາຈົກມາເບິດດູ ຖົງສະເພາະໃນຖົງຕົວນີ້. ໂອເຄ ຈົກອອກມາ. ໂອ້ ນີ້ ຕົວນີ້ເອົາແຕ່ ເອົານ້ອຍໆມາເດີ ຕົ້ມໃຫ້ແມ່ກິນນັ້ນ. ສະເພາະ ນີ້ມັນຂະໝິ້ນເນາະ. ອັນຕົວນີ້ນີ້ເປັນສະເພາະອັນຫວ່ານດີຊັກມົດລູກຊັ້ນບໍ່ພໍ່? ແມ່ນໆ ຫວ່ານຊັກມົດລູກເຂົາເອີ້ນນະ. ຫົວດຽວນີ້ເນາະ. ອັນດຽວ ມີຫົວດຽວ. ຜ່ານ ດຽວນີ້ສົ່ງໄປໃຫ້ເລີຍນີ້. ຜ່ານຕົ້ມແມ່ນບໍ່? ໂດຍ. ແມ່ນ ຜ່ານຕົ້ມ ແຕ່ຢ່າຜ່ານຫຼາຍເດີ ມັນຊິໝົດ. ປະມານຈັກຜ່ານຕໍ່ຕົ້ມຄັ້ງໜຶ່ງ? ຈັກສາມຝານ. ສາມຝານ ຝານບາງໆນີ້ເນາະ. ຝານຫົວນ້ອຍເດີ ຢ່າໃຫ້ແຕ່ວ່າຫົວໃຫຍ່ ຫົວ ຫົວໃຫຍ່ນີ້ໄວ້ປູກ. ອໍ ຫົວໃຫຍ່ປູກໄວ້. ເອົາງ່າຍໆ ມີແຕ່ວ່າເຈົ້າແບ່ງ ດຽວ ໆ ຄັບແມ່. ດຽວໃຫ້ແມ່ເວົ້າກ່ອນ. ໂອເຄ. ຕົ້ນຫົວນ້ອຍນີ້ເອົາໄວ້ປູກຊະ ເພາະວ່າຄັນຫົວໃຫຍ່ນີ້ມັນຮອດຍາມມັນຊິເນົ່າໄປເລື້ອຍ ເຮົາຕ້ອງເອົາຕົວນີ້ຕົ້ມກ່ອນ. ເອີ ເອົາຫົວນ້ອຍປູກກໍໄດ້. ເອົາຫົວນ້ອຍປູກ ເອົາຫົວໃຫຍ່ນັ້ນຝານ ແຕ່ຫົວໃຫຍ່ຕົ້ມ. ອໍ ເອົາຕົວນ້ອຍ ບໍ່ ຕົວນີ້ ມີແຕ່ວ່າຊຸດລູກມັນນີ້ ເອົາແຍກອອກໄປປູກ ຕົວນີ້ຕົ້ມ. ເອີ ອັນໃຫຍ່ໆນັ້ນຕົ້ມ ຝານຕົ້ມ. ແມ່ນ. ອັນນີ້ມັນແກ່ ມັນຊິປ່ຽນຫົວນະນະ. ຄືຊິຈື່ຢູ່ລະວ່າເນາະ. ໂດຍ ອັນນີ້ກໍຍັງກິນຂອງພໍ່ຫັ້ນແຫຼະ. ເອີ ມີແຕ່ວ່າຕາມທີ່ທາງພໍ່ກັບແມ່ລາວແນະນຳເດີ ມີແຕ່ວ່າຜ່ານຈັກສອງສາມຜ່ານ ແລ້ວກໍຕົ້ມ. ໂດຍ. ສ່ວນທີ່ເຫຼືອນີ້ກໍແມ່ນປູກໄວ້ ໃຫ້ຮັກສາໄວ້ ໂດຍ ໄວ້ໄປຮັກສາຜູ້ອື່ນຕໍ່ ຜູ້ໃດເປັນຈັ່ງຊີ້ນະ. ໂດຍ. ອັນນີ້ກໍເຮົາປູກໄວ້ຢູ່ ອັນນີ້ຜູ້ເປັນກໍເຂົາເຈົ້າໄປກິນຕໍ່ໆກັນ. ກິນແດ່ ປູກແດ່. ໂອເຄ ມັນຄືວ່າຮູ້ລະຊຸດນີ້. ຕົວນີ້ແມ່ ຕົວນີ້ກັບອັນຕົວນີ້ເປັນ ອັນນີ້ເປັນຂີ້ໝິ້ນແມ່ນບໍ່? ແມ່ນໆ. ຕົວນີ້ນັ້ນຮັກສາໜິ້ວຢ່າງດຽວເດີ. ໂດຍ. ຮັກສາໜິ້ວ ບໍ່? ເອີ ຕົວນີ້ຮັກສາໜິ້ວ ແລ້ວກໍໃຫ້ປູກໄວ້ ເພາະວ່າຄົນຊິໄປຂໍຫຼາຍໆບາດ. ຕົວນີ້ນີ້ ແມ່ນເບິດ. ນີ້ນີ້ ເປັນໃບນີ້. ອັນຕົວນີ້ໄດ້ຊະແມ່? ແກ້ພິດ ພິດທຸກຊະນິດຄື ເອີ ອັນນີ້ແກ້ພິດ ແມງງອດ ພິດທຸກຊະນິດ. ເປັນພວກງູພວກຫຍັງຊີ້ ຂົບນີ້ ເຮົາກະຝົນແລ້ວກະມາປິດປາກມັນ ໝ່ອງມັນຂົບນັ້ນ. ຝົນໃສ່ນ້ຳບັກນາວ. ຝົນໃສ່ນ້ຳບັກນາວ ຫຼືນ້ຳເຫຼົ້າກໍໄດ້. ໂຕນີ້ຄືໃຫ້ໄປປູກ ໄປປູກໃສ່ຕົ້ນໄມ້ເດີ ປູກໃສ່ກ້ອນຫີນແຮ່ງດີ. ເອົາໄປເນາະ ເອົາໄປໃສ່ຕົ້ນໄມ້ ແລ້ວກໍເອົາເຊືອກມັດ ຫາມັດໄວ້ ໃຫ້ມັນຕິດ ອັນນັ້ນ ແລ້ວກໍຫົດນ້ຳ ມັນເກີດຮາກເກີດຫຍັງນັ້ນແໝ. ເອົາ ມັນຊິເປັນການແກ້ພິດ ການຖອນພິດອັນນີ້. ເອົາໃບມັນນີ້ບໍ່ແມ່? ຝົນໃສ່ກັບ ຫົວມັນ ເອົາໂຕມັນ ເອີ້ນໂຕມັນ ເຫັນບໍ່? ອໍ ໂອເຄ ໂອເຄ ໂຕນີ້ແກ້ພິດທຸກຊະນິດແມ່ນບໍ່? ແມ່ນ. ຖອນພິດທຸກຊະນິດ ພິດ ຖອນພິດ ພິດຫຍັງກໍໄດ້. ແມງເງົາ ງູ ປາດຸກ ປາດຸກ. ເອີ ອັນນີ້ນີ້ປູກໄວ້ນີ້ ໄປໜິບໃສ່ຕົ້ນໄມ້ບໍ່? ປູກໃສ່ຕົ້ນໄມ້. ໝ່ອງຕົ້ນ ອັນນີ້ເອົາໄປປູກໃຫ້ເປັນຕົວຢ່າງພ້ອມ ຫາເທື່ອມັນມີຢູ່ທາງ ຄັນບ່າວຕຸນຢາກເອົາແບ່ງເອົາໄປປູກເຮືອນກໍໄດ້. ອໍ ຄັບພໍ່ ບໍ່ເປັນຫຍັງຄັບຜົມ ຂອບຄຸນຫຼາຍໆຄັບ. ເອົາ ໂອເຄ ມີແຕ່ວ່າຮູ້ແລ້ວຕົວນີ້. ພວກນີ້ກໍແມ່ນຂີ້ໝິ້ນນີ້ແມ່ນແບ່ງປູກໄວ້ນຳ. ໂດຍ. ເອີ ແລ້ວກະແບ່ງສູ່ເຂົາເຈົ້າທີ່ເປັນໜິ້ວ ປູກໄວ້ເລີຍນັ້ນລະ ຜູ້ໃດເປັນໜິ້ວຈັ່ງເອົາ. ປູກໄວ້ເບິດນັ້ນລະນ້ອງງົວ. ໂດຍ. ເອົາ ໂດຍ ຊິເວົ້າງ່າຍໆ ລະປູກເລີຍ. ໂດຍ. ຖ້າວ່າໃຜເປັນ ແລ້ວເອົາມາເອົາໄປໃຊ້. ໂດຍ. ຜູ້ໃດເປັນຈັ່ງມາເອົາ. ຜູ້ໃດເປັນຈັ່ງມາເອົາໄປໃຊ້. ຄືຍາຍນາງຫັ້ນລະວ່າ ອັນຢາກໃຫ້ບ່າວຕຸນໄປຮັກສາຍາຍຜູ້ຊື່ວ່ານາງ. ນ້ອງງົວໄປເບິ່ງໄປ ໄປຫາໄປ. ນ້ອງງົວໄປເບິ່ງ ໄປເຫັນ ເພື່ອນລາວຢູ່. ເອີ ເພິ່ນເປັນຫຍັງ? ເປັນໜິ້ວ. ເປັນໜິ້ວ. ເປັນໜິ້ວໄຂຫຼັງນີ້. ບໍ່ຮູ້ຄືກັນຈັກແນວ. ເອີ ເອົາ ຈັບຖ້າ ດຽວຈັ່ງອ້າຍເບິ່ງກັນໃນກ່ອງນີ້ກ່ອນ. ໂຕນີ້ກໍໄວ້ປູກເນາະພໍ່ເນາະ. ເອີ ໂຕນັ້ນກໍປູກ. ເບິ່ງໆ ປູກແຍກກັນເດີ. ແຕ່ວ່າໃຫ້ຈື່ເດີ. ໂດຍ. ຢ່າໄປລວມກັນຄືນ້ອງ. ໂຕນີ້ນີ້ ຢ່າໄປໃກ້ກັນເດີ. ໂຕນີ້ນີ້ເປັນ ຕ້ອງເປີດຄົນລະເທື່ອ ປູກທີລະໝ່ອງ ປູກຄົນລະໝ່ອງ. ໂດຍແມ່. ສອງກ່ອງນີ້. ນ້ອງວ່າມື້ນັ້ນລາວເຮັດ ໂອ້ຍ ນ້ອງພຸດລາວເຮັດ ປະສົມກັນເລີຍ ລາວໃຫ້ເຂົາໄປປູກນຳກັນ ຕົ້ມ ເອີຍ ປະສົມກັນເລີຍນະ. ອັນນີ້ ອັນຊະນິດຕົ້ມນີ້ຕົ້ມກິນອັນນີ້ ແຕ່ວ່າກ່ອງນ້ຳຕຸນນັ້ນເກັບອັນນັ້ນ. ແຕ່ວ່າມີຊື່ມັນຢູ່ດອກ. ອັນຕົ້ມອັນນີ້ຕົວໜັງສື ຫວານດີລິດສີດວງ ຊະນິດນິບ. ໂຕນີ້ຊະນິດຕົ້ມ ຕົ້ມກິນໂຕນີ້. ໂດຍ. ຄືຊິຈື່ຢູ່ເນາະ. ໂດຍ. ອັນນີ້ນະແມ່ນໃຫ້ປູກ ໃຫ້ແຍກກັນແຕ່ລະຢ່າງ ເຮົາຈັ່ງຊິບໍ່ລືມບໍ່ຫຼົງ. ໂດຍ. ມີແຕ່ວ່າຢາກໃຫ້ແນະນຳປູກແລະຂຽນຊື່ໄວ້. ຊ່າງມັນເດີ. ເດີແມ່ເດີ. ໂດຍ. ປູກແລະຂຽນຊື່ໄວ້ ມັນຊິບໍ່ຫຼົງ. ໂດຍ. ມັນດີລິດສີດວງຢູ່ ຫາກແຕ່ວ່າມັນເປັນຊະນິດນິບ ແລະຊະນິດຕົ້ມ. ໂດຍ. ເພາະສະນັ້ນແລ້ວ ເພື່ອກັນໄວ້ ເພື່ອວ່າຢ້ານລືມ. ໂດຍ. ຂຽນຊື່ໄວ້. ໂດຍ. ນິບໄວ້ເລີຍ. ກະຖັງນີ້ແມ່ນ ຢາດີລິດສະດວງຊະນິດຕົ້ມ. ໂຕນີ້ກໍຂຽນຊື່ໄວ້ຄືກັນ. ໂດຍ ຢາດີລິດສະດວງຊະນິດນິບ. ໂດຍ ສອງຢ່າງນີ້. ແລ້ວກໍໂຕນີ້ກໍຄືກັນນີ້ ເປັນຂີ້ໝິ່ນ ມີແຕ່ວ່າຂອງທຸກຢ່າງນີ້ແມ່ນໃຫ້ປູກໄວ້ ໂດຍ ເພື່ອເປັນການບໍ່ສູນພັນວ່າຊັ້ນຊະ. ໂດຍ ເພື່ອວ່າໃຜເປັນແລ້ວກໍໃຫ້ເພິ່ນມາເອົາ ໂດຍ ແລ້ວໄປກິນໄປໃຊ້. ໂດຍ ເວົ້າງ່າຍກໍຊ່ອຍກັນຫັ້ນນະ. ໂດຍ ມີແຕ່ວ່າໂຕນີ້ແຫຼະກໍແມ່ນ ສ່ວນນີ້ເຈົ້າແບ່ງອອກນ້ອຍໆນີ້ໄວ້ປູກ ໂດຍ ຕົ້ມໂຕໃຫຍ່ໆນີ້. ໂດຍ ຢ່າລືມເດີ. ໂດຍ ໃຜເປັນລະກະ ຖ້າວ່າມັນອອກແມ່ແຜ່ລູກກະແບ່ງໆກັນ. ໂດຍ ຊ່ອຍໆກັນຫັ້ນແຫຼະ. ໂດຍ ເອົາບຸນນຳກັນ. ໂດຍ ເນາະ. ໂອເຄ ຊັ້ນມີແຕ່ວ່າຂອງພວກນີ້ຮູ້ລະ. ໂດຍ ເພາະວ່າ ກໍຊິວ່ານີ້ຕ້ອງຖາມເບິ່ງທັງພໍ່ກັບແມ່ແຫຼະ ເພາະວ່າບໍ່ຮູ້ວ່າມີຫຍັງແດ່ຫັ້ນນະ. ໂຕນີ້ຊິເປັນຊຸດ ອັນນີ້ລະຂອງນ້ອງຫົວ ນ້ອງຫົວກັບຂອງນ້ອງເຈົ້າ. ໂດຍ ຊຸດເປັນ ຂອງນ້ອງຫົວ ຂອງນ້ອງຈັນ ຊຸດທຳງານ. ເອົາເບິ່ງ ເບິ່ງດູ ເອົາ ນ້ອງເຈົ້າ ເປັນຫວາດເດ້ພີ່ນ້ອງ. ເບິ່ງກິນເຂົ້າກ່ອນລູກ. ຮະ ຫາເຂົ້າບໍ່ນະ? ຫາເຂົ້າມາສູ່ກິນແລ້ວພີ່ນ້ອງເອີຍ. ເປັນຊຸດ ຄົນລະຊຸດ ຄົນລະສອງບໍ່ພໍ່? ໂອ້ຍ ມັນຊິເປັນສາວມັນໂຮງງານບໍ່ເຮີ້ຍ? ເປັນສາວໂຮງງານ. ໂອເຄ ດຽວນ້ອງມາກໍແບ່ງໃຫ້ນ້ອງນຳ. ມາແລ້ວບໍ່? ມາພີ້ດູເຮີ້ຍ ມາພີ້. ຊຸດພະຍາບານບໍ່ເຮີ້ຍນະ? ຊຸດໂຮງງານເດ້ລຸງ. ຊຸດໂຮງງານບໍ່? ແມ່ນ. ແບ່ງໆກັນເນາະ. ໂອເຄ. ອັນນີ້ແມ່ນຫຍັງຊະນີ້ນະ? ເປັນຢາແກ້ພິດທຸກຊະນິດ ຢາຖອນພິດວ່າຊັ້ນ ທາງພໍ່ລາວຝາກມາ. ໂອ້ ຢູ່ບ້ານເຮົາຫຼາຍໆເດ້ນີ້ນະ. ມີບໍ່ລຸງ? ເຫັນບໍ່? ຢູ່ດົງຫັ້ນນະ. ນີ້ແຫຼະ ແກ້ໄດ້. ໂດຍ ໂດຍ. ເອົາ ໂອເຄ ຊັ້ນມີແຕ່ວ່າຮູ້ລະ ເຈົ້າຄົງຊິຈຳໄດ້ຢູ່ເນາະ ນ້ອງຫົວເນາະ. ໂດຍ. ມີແຕ່ວ່າຕາມທີ່ ຂອບໃຈພໍ່ຫຼາຍໆເດີ. ໂດຍ. ເອົາ ບໍ່ລົບກວນເດີຊັ້ນເດີພໍ່ເດີ ຂອບບຸນຂອບຄຸນຫຼາຍ ໆ. ຈ້າ ຈ້າ. ທາງແມ່ນຳເດີ ຂໍໃຫ້ຢູ່ດີມີແຮງ. ເອົາ ມາຈັ່ງຂອບໃຈອັນເອົານີ້ກໍນ້ອງຈ້າ. ໂດຍ ໂດຍພໍ່ ໂດຍພໍ່ ໂດຍ ໂດຍ. ຂອບໃຈພໍ່ກັບແມ່ຫຼາຍໆ ຂໍໃຫ້ພໍ່ກັບແມ່ສຸຂະພາບແຂງແຮງເດີ ຂໍໃຫ້ຢູ່ດີມີແຮງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີພໍ່ເດີ ສາທຸ. ສາທຸ ສາທຸເນາະ. ເອົາ ບໍ່ລົບກວນແລ້ວເນາະ. ໂດຍ. ອັນ ແຄ່ນີ້ກ່ອນເດີພໍ່. ຈ້າ. ໂດຍ ຫວັດດີຈ້າ. ຄັບ ສະຫວັດດີຄັບຜົມ. ເອົາ ຖືວ່າຄົງຊິເຂົ້າໃຈເນາະ ທັງນ້ອງກັນເນາະ. ແຕ່ລະສິ່ງແຕ່ລະຢ່າງມີແຕ່ວ່າປູກແລ້ວໃຫ້ຂຽນຊື່ໄວ້ ຖ້າຫາກວ່າໄປເປັນກະໃຫ້ແບ່ງກັນເດີ ໃຫ້ແບ່ງກັນນັ້ນແຫຼະ ປູກ ເຮົາປູກໄວ້ລະດີທີ່ສຸດເນາະ. ເອົາ ກໍຖືວ່າສົມມາພາຄວນລະບາດນີ້ພີ່ນ້ອງເອີຍ. ທາງບໍ່ຕູນກໍຂອບບຸນຂອບຄຸນຫຼາຍໆ ທາງພໍ່ກັບແມ່ເນາະ ທີ່ມີນ້ຳຈິດນ້ຳໃຈໄດ້ບິແບ່ງເນາະ ຫຼືວ່າເປັນເສື້ອຜ້າ ເປັນຢາ ເປັນຮາກໄມ້ ມາຊົດຊ່ອຍທາງຄອບຄົວຂອງນ້ອງຫົວເນາະ. ກະຂໍໃຫ້ທາງພໍ່ກັບແມ່ຈົ່ງຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເດີ ຂໍໃຫ້ລ່ຳຂໍໃຫ້ລວຍ ສາທຸເດີ. ສາທຸເນາະ. ໄປ ບາດນີ້ມີແຕ່ວ່າທາງອ້າຍກໍຈະໄດ້ຂໍຈົບຄລິບ ປິດຄລິບກ່ອນເນາະ. ເປັນຈັ່ງໃດນ້ຳໃນ? ໂອເຄ. ໂດຍ ໂອເຄ. ແຮງຢູ່ລະຫວາ? ແຮງຢູ່ເນາະ. ໂດຍ. ທາງບໍ່ຕູນກໍບໍ່ໄດ້ມາພີ່ນ້ອງເອີຍ ຮອບກ່ອນທີ່ວ່າເຈາະນ້ຳເຈາະໃນເຮືອນນ້ອງເພິ່ນ ຜູ້ທີ່ຕິດພາລະກິດເຮັດເຮືອນແມ່ຕູ້ອາຍຸ 6 ປີ ເພິ່ນ ກໍໄດ້ຝາກໃຫ້ທາງບ່າວບຸນສາລະວັນປະສານງານໃຫ້ເນາະ. ກໍຖືວ່າແລ້ວເສັດສິ້ນເປັນທີ່ຮຽບຮ້ອຍເນາະ. ໄດ້ແບ່ງບ້ານໃກ້ເຮືອນຄຽງຢູ່ແລ້ວ ແບ່ງຢູ່ເນາະ. ໂດຍ. ໂອເຄ ໄປພີ່ນ້ອງ ຢູ່ດີມີແຮງ. ສະບາຍດີເດີພີ່ນ້ອງເດີ. ໃສ ບໍ່ມີໄຟບໍ່? ຄືມືດແທ້. ເລີ່ມຄ່ຳແລ້ວເດ້ພີ່ນ້ອງເອີຍ ບາດນີ້. ກ້ອງໃຜເອີຍນີ້? ບໍ່ແມ່ນເດ້ເຖົ້າ. ບໍ່ແມ່ນ ບໍ່ບຸນ ບໍ່ແມ່ນເນາະ. ຮະ ລຸງ ຂອງເຈົ້າບໍ່ນີ້? ນີ້ ໄມ້ນີ້. ແມ່ນຂອງລຸງ. ເຈົ້າລາວເອົາໃຫ້ບໍ່? ນີ້ເດ້. ໂດຍ ແມ່ນແຫຼະເຈົ້າ. ເອົາ ໂດຍ ສະບາຍດີລຸງ. ໂດຍ ໄປ ມັນມີຢູ່ ຄ່ຳມືດແລ້ວເນາະເອີຍເນາະ. ໂອເຄ ໄປ ຢູ່ດີມີແຮງພີ່ນ້ອງເອີຍ. ບໍ່ຕູນ ໂດຍ ປຶກສາກັນກ່ອນນະ ມື້ແລງນີ້ໄດ໋. ເຈົ້າ ເຈົ້າ ວ່າແນວໃດໂນ? ຊິຂໍສົມທົບ ຂໍຫານ ຂໍຫຍັງນຳນີ້ແຫຼະ ເຂົ້າ ໄດ້ຢູ່ແລ້ວວ່າ. ໂອ້ຍ ຄິດຢູ່ເດ້. ຄິດຢູ່ບໍ່? ຄິດໃນໃຈຫຸ້ມໆຢູ່. ເອົາ ຈັ່ງໃດກໍໄດ້ວ່າ. ໂດຍ ບໍ່ໄດ້ຍາກ. ມັນບໍ່ໄຫວເດ້. ມື້ຄືນນີ້ ເບິດເທົ່າໃດ? ນອນຜູ້ດຽວ 200,000 ກີບ. ເອີຍ ເບິ່ງໃຫ້ແດ່ວິວນະພີ່ນ້ອງເອີຍ ເບິ່ງໃຫ້ແດ່. ບຸກບືນປານນີ້ແລ້ວ ລຸງກໍໄດ້ ຊຸດຕໍ່ໄປ ຊຸດຕໍ່ໄປ ເນາະ. ຢ່າງໜ້ອຍກໍໜຶ່ງໄລ ໜຶ່ງກຳລັງໃຈ ໜຶ່ງແຊເນາະ. ໂດຍ ຄືຈັ່ງວ່າຫຼາຍຢູ່ນະຕິລຸງ. ໂດຍ ມັນບໍ່ໄຫວນີ້ແທ້ ເງິນນີ້ ເຮົາຫານີ້ ຄ່າຫ້ອງບໍ່ພໍໄດ້ມື້ໜຶ່ງນະ. ແມ່ນ ແມ່ນ 200,000 ກີບ ເນາະ. 200,000 ກີບມັນກໍຕົກຢູ່ປະມານເກືອບ 300 ບາດ ແຕ່ອັນນີ້ເງິນເຂົ້າມື້ໜຶ່ງ 170 180 ບາດ. ມັນບໍ່ ຄ່າກິນເຮົາອີກເດ້. ມັນບໍ່ຄຸ້ມຕົວນີ້ແຫຼະເນາະ ຄືວ່າແຫຼະ ຂອງຝາກຂອງຕ້ອນ. ຕົວຢ່າງໃຫ້ໄປ ອັນວ່ານ້ອງຫົວເມື່ອກີ້ພານ້ອງພາໄປຍ່າງເບິດເກືອບ 200,000 ຫະ. ເຮັດຫຍັງເຮີ້ຍ ລຸງປຸ້ງບໍ່? ບໍ່ແລ້ວ ໄປຊື້ໄຂ່ຕົ້ມໄຂ່ແຕ້ມ ຊື້ນັ້ນຊື້ນີ້ນີ້ແຫຼະ. ມັນກໍເບິດໄດ້ບໍ່ຕູນເອີຍ. ໂດຍ ເງິນລາວເຮົາ ເງິນກີບເຮົານີ້ ບໍ່ແມ່ນວ່າຊິ ກໍຄືຮູ້ແຫຼະເນາະ ເຄື່ອງຂອງຫຼາຍ. ໄດ້ບໍ່ນີ້ ຈັກຊິວ່າແນວໃດ. ຄັນດູຕົນລຸນຊາດກໍເບິ່ງໃຫ້ແດ່. ໂດຍ ໂດຍ ເອົາ ຝາກເດີຊັ້ນເດີພີ່ນ້ອງເດີ ເປັນກຳລັງແຮງໃຈໃຫ້ເບິດທຸກຄູ່ທຸກຄົນແດ່ເນາະ. ໂດຍ ຄົນລະໜຶ່ງໄລ ໜຶ່ງແຊ ໜຶ່ງວິວ ໜຶ່ງກຳລັງໃຈວ່າຊັ້ນຊະເນາະ. ຄ່ຳແລ້ວພີ່ນ້ອງເອີຍ ຜູ້ສຽງເພງເພິ່ນບຶ້ມຕຶ້ມຕັ້ມ ບຶ້ມຕຶ້ມຕັ້ມຢູ່. ໂອ້ ໂອເຄ ໂອເຄ. ເອົາ ຂະຫຍາຍທີ່ອອກໜ້ອຍໜຶ່ງເດ້. ຂະຫຍາຍຂ້າງໜ້າ. ນັ້ນ ໃສ ບໍ່ນັ່ງນຳນ້ອງເພິ່ນນະບໍ່? ເອົ້າ ເຮັດໄດ້ສະ ນ້ຳໃຈນ້ອງເພິ່ນ ເຮັດໄດ້ສະ ຈວດກ່ອນຈັກບາດໄປ. ໂອ້ຍ ບໍ່ກິນນະກໍຊິຮ້າຍອີກແຫຼະ. ມາລະ ໄມ້ອ້າຍ. ກິນນຳນ້ອງເພິ່ນກ່ອນກວ່າ ເພິ່ນອຸດສ່າຫາມາສູ່ກິນກໍໄດ້. ເອົາ ຢູ່ດີມີແຮງເນາະ ສະບາຍດີ ສະບາຍດີພີ່ນ້ອງ ໄປ.